ເຮັດແທ້ ເຈົ້າໜ້າທີ່ເມືອງໄຊລົງພື້ນທີ່ຈັດການລຸກເຮີສິ່ງປຸກສ້າງທີ່ລ້ຳເຂດສະຫງວນ. ມື້ນີ້ເຮົາຈະພາໄປຕິດຕາມການປະຕິບັດການຂອງເຈົ້າໜ້າທີ່ໃນເທດສະບານເມືອງໄຊ ແຂວງອຸດົມໄຊ ທີ່ໄດ້ລົງພື້ນທີ່ຈັດລະບຽບລຸກເຮີສິ່ງປຸກສ້າງທີ່ລ້ຳເຂດສະຫງວນໃນເຂດເທດສະບານເມືອງໄຊ ຈະມີລາຍລະອຽດແນວໃດ ໄປຕິດຕາມນຳກັນ. ວັນທີ 1 ເມສາ 2025 ທີ່ຜ່ານມານີ້, ເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງອຸດົມໄຊ ໄດ້ລົງພື້ນທີ່ດຳເນີນການຈັດລະບຽບສິ່ງປຸກສ້າງທີ່ລ້ຳເຂດໃນພື້ນທີ່ເຂດສະຫງວນຂອງເທດສະບານເມືອງໄຊ, ໂດຍມີການຈັດລະບຽບສິ່ງປຸກສ້າງໃນ 22 ບ້ານຂອງຕົວເມືອງໄຊ, ເຊິ່ງລວມເຖິງເສັ້ນທາງຫຼັກຫຼາຍເສັ້ນທາງ ເຊັ່ນ ເສັ້ນທາງ 13N, ເສັ້ນທາງ 2E ແລະ ເສັ້ນທາງອ້ອມເມືອງ, ເພື່ອເຮັດໃຫ້ໂຄງສ້າງພື້ນຖານຂອງເມືອງເປັນລະບຽບຫຼາຍຂຶ້ນ ແລະ ບໍ່ກະທົບຕໍ່ການພັດທະນາເມືອງ. ເຈົ້າໜ້າທີ່ໄດ້ອອກຄຳແນະນຳໃຫ້ກັບເຈົ້າຂອງສິ່ງປຸກສ້າງທີ່ລ້ຳເຂດພື້ນທີ່ສາທາລະນະ ດຳເນີນການຮື້ຖອນພາຍໃນ 10 ວັນ ນັບຕັ້ງແຕ່ວັນທີ່ໄດ້ຮັບແຈ້ງ. ຫາກບໍ່ດຳເນີນການ, ທາງພາກລັດຈະດຳເນີນການຮື້ຖອນເອງ ແລະ ຈະຮຽກເກັບຄ່າໃຊ້ຈ່າຍຈາກເຈົ້າຂອງສິ່ງປຸກສ້າງນັ້ນໆ. ນອກຈາກນີ້, ຜູ້ທີ່ຂັດຂວາງການປະຕິບັດງານຂອງເຈົ້າໜ້າທີ່ລັດ ອາດຖືກດຳເນີນມາດຕະການທາງກົດໝາຍຕາມກໍລະນີ. ສຳລັບເຈົ້າຂອງສິ່ງປຸກສ້າງທີ່ຖືກຍ້າຍອອກ ແລະ ຕ້ອງການຂໍຄືນຊັບສິນຂອງຕົນເອງ, ຈະຕ້ອງຍື່ນຂໍຄຳຮ້ອງເປັນລາຍລັກອັກສອນຕໍ່ໜ່ວຍງານພັດທະນາ ແລະ ບໍລິຫານເມືອງໄຊ ພາຍໃນໄລຍະເວລາ 30 ວັນ ຫຼັງຈາກທີ່ມີການຮື້ຖອນ. ຫາກພົ້ນກຳນົດນີ້ ຈະຖືວ່າສະຫຼະສິດການຮຽກຮ້ອງຄືນຊັບສິນດັ່ງກ່າວ. ນີ້ເປັນອີກໜຶ່ງມາດຕະການຂອງພາກລັດທີ່ມຸ່ງເນັ້ນໃຫ້ເກີດການພັດທະນາເມືອງທີ່ເປັນລະບຽບ ແລະ ສົ່ງເສີມຄຸນນະພາບຊີວິດຂອງປະຊາຊົນ. ການຈັດລະບຽບພື້ນທີ່ເມືອງໄຊຄັ້ງນີ້ ຖືເປັນກ້າວສຳຄັນ ແລະ ເປັນຕົວຢ່າງໃນການພັດທະນາເມືອງໃຫ້ເປັນລະບຽບຮຽບຮ້ອຍຫຼາຍຂຶ້ນ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.